ຜົນງານຕອນເຊົ້ານະ ຄູມອງຮຽບຮ້ອຍແລ້ວ ພຸ້ນນະ. ທັກທາຍສະບາຍດີຕອນເຊົ້າ ບ່າວພາງກະຊິໄປລັດບ່ອນໃໝ່ນະ. ຄືນນີ້ນະ ນອນບໍ່ຫຼັບ ໄດ້ຍິນສຽງເຂົາເຈົ້າຍິງເທົ່ານັ້ນ ຕຸ້ມຕຳ ຕຸ້ມຕຳ. ໄດ້ຍິນສຽງພານຮ້ອງນຳຂຶ້ນ ແຕ່ກະບໍ່ກ້າໄປ ເພາະວ່າເຂົາເຈົ້າບໍ່ຮູ້ຈັກເຂົາເຈົ້າຫາຫຍັງນະ ເຂົາເຈົ້າບໍ່ຫຼັບບໍ່ນອນເລີຍນະ ສຽງປືນ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນວ່າເຮົາຊິໝານຫຍັງນະ ຕອນເຊົ້າມື້ນີ້.ເລີ່ມແຈ້ງແລ້ວ ໄດ້ຍິນສຽງນົກເປົາຮ້ອງຢູ່ລຸ່ມນະ. ບ່າວພາງລອງໄປເບິ່ງກ່ອນ. ໄດ້ຍິນສຽງເຮືອເຂົາເຈົ້າ ໂອ້ ມື້ນີ້ນະເຂົາເຈົ້າຫາກິນຫຼາຍອີ່ຫຼີ. ແຕ່ກະເບິ່ງຝົນນະມືດ ຝົນຕົກແນ່ນອນມື້ນີ້ນະ. ເຮົາຍັງຊິຍ້າຍບ່ອນນະບ່ອນນີ້ ເພາະວ່າບ່ອນນີ້ນະຫາກິນບໍ່ໝານ. ບາງທີເຮົາຍ້າຍບ່ອນຢູ່ລຸ່ມອີກ ທາງສົງຄາມ. ບ່າວພາງນອນບ່ອນນັ້ນແຕ່ຍັງນ້ອຍໆ. ໄດ້ນົກກະແຊກລະ. ຮຽບຮ້ອຍ ພຸ້ນ ພຸ້ນ. ບ່າວພາງນະ ໄປເບິ່ງສຽງນົກເປົ່າໂຕມັນຮ້ອງນະ ສຸດທ້າຍນະ ບໍ່ໄດ້ ມັນບໍ່ໄດ້ກິນໝາກຫຍັງນະ. ຕາມບ່າວພາງສັງເກດນະ ນົກກັບກະຮອກນີ້ ມັນຫາກົກໝາກໄຮແນ່ນອນ. ຖ້າວ່າບ່ອນນີ້ນະ ພໍກົກໝາກໄຮ ຄືວ່າຊ່ຳຊິຍິງກະຮອກນົກນະ. ເອົ້າ ຖ້າຕິດຕາມອີກວ່າເຮົາຊິໄດ້ຫຍັງເພີ່ມນະ. ງານຕອນເຊົ້ານະ ໄດ້ສາມແຕ້ມ ໄອ້ຮຽງກັບບ່າວພາງຍັງໄດ້ນົກແລວ ບ່າວພາງໄດ້ນົກກະແຊວ ນົກກະແຊວສອງໂຕ. ຍອມເລີຍ ໄປລັດມື້ນີ້ນະ ລົມກະມາ ວ່າຊິຢາມມອງ ຢ້ານໄມ້ຫັກໃສ່ຫົວ ແຕ່ກະລອງໄປເບິ່ງນະ ຄັນລົມບໍ່ແຮງປານໃດກະຊິຢາມມອງ ຖ້າວ່າລົມແຮງເຮົາກະຖ້າລົມເຊົາກ່ອນນະ. ພຸ້ນ ເຈົ້າລັງຊັກເຄື່ອງນະ. ສະບາຍດີ. ສະບາຍດີ. ໄປຢາມມອງປະ? ໄປ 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 ໄປ. ຮອດມອງຮຽບຮ້ອຍແລ້ວ ເບິ່ງນະ ປາຖືກນະ ໜຶ່ງ ສອງ ສາມ ພຸ້ນ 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 ປາສະກາງ. ໃສ່ເທົ່ານີ້ນະ ມອງນະຖືກ ແຕ່ມັນເກາະກັບໄມ້ນະ ເບິ່ງນີ້ນະ ມີແຕ່ໄມ້. ເບິ່ງປາຖືກຫຼາຍເລີຍ ພຸ້ນນະ. ພຸ້ນນະ ພຸ້ນນະ ນີ້ລະຈວດ. ຈວດລົງ. ໂອ້ຍ ເບິ່ງ ຫຼາຍເລີຍ. ມອງຮຽບຮ້ອຍແລ້ວ ພຸ້ນນະ ໂອ້ ຖືກຫຼາຍເລີຍ ປາສູດນັ້ນເນົ່າໄວເລີຍ ເພາະວ່າວານນີ້ກໍບໍ່ໄດ້ຢາມນະ. ໄປ ເບິ່ງ ນີ້ ພຸ້ນ. ພຸ້ນນະ. ພຸ້ນນະ ທາງເທິງ ມານຢູ່ນ້ຳມອງ. ເຮົາກະຊິເມືອປິດບ່ອນທີ່ພັກເຮົາ ປິດກັບອ້າຍຮຽງ ແລ້ວກະເອື້ອຍໄພນະ ເພາະວ່າສອງຄົນຢ້ານແບບປິດບໍ່ໄຫວ ຢາກເຂົ້າແດ່. ໂອ້ ຮຽບຮ້ອຍແລ້ວ. ບ່ອນນີ້ນະ ບໍ່ພາງນອນຄືນນີ້. ອະນາໄມບ່ອນນີ້ມັນແບບບໍ່ຄັກປານໃດ ກໍເລີຍຍ້າຍບ່ອນນອນ. ໂອ້ຍ ປິດປາກ່ອນ ລຸກກ່ອນ ລຸກກ່ອນ ບໍ່ ຊິນັ່ງ ເບິ່ງ ບ່ອນເມຍນອນ ບ່ອນເມຍນັ່ງກໍປັດໃຫ້ ຕອນໃໝ່ໆ ແບບນີ້ແຫຼະ ໝົດອຸປະສັກຈັກໜ້ອຍນີ້ ໃສ່ກໍບໍ່ເຮັດ. ໃຜຕອບຖືກນີ້ ຂ້ອຍຊິໃຫ້ຫອມແກ້ມ. ປາອັນນີ້ທັງໝົດຈັກໂຕ? ປິດແລ້ວນັບ. ອັນນີ້ມີຢູ່ ຂ້ອຍຈີເນາະ ກະບັດນີ້. ແລ້ວເທື່ອກໍມອງຕົວນີ້ບໍ່ ພາເຮົາໄປຕົວນັ້ນກະ. ແມ່ນນະ ມອງມານ ມອງມານບໍ່? ໄປທີ່ເຮືອນກໍມານ. ບໍ່ ມື້ໜ້ານີ້ກາງໄວ້ແຕ່ບ່ອນນອນ. ລຸງອັນນີ້ບໍ່ໃຫ້ແປງ ໃຜກໍບໍ່ແປງ. ບໍ່ແລ້ວ. ຍັງຫຼາຍເດ້ບ້ານເມືອງ. ດູດສະຫາຍສັດ ສັດອິດສະຕາລີນະ ດອກຫັ້ນນະ ດຶບ ເປີດອັນ ບໍ່ຄູ່ກັນນະ ເລີ່ມນີ້. ສ່ຳນີ້ແຫຼະເນາະ ມອງລຸງເນາະ ດູດລົງໄປຂາຍໃຫ້ເຮົາ. ບໍ່ ບໍ່ຊ່ຳ ໜ້ອຍກວ່ານີ້ບໍ່? ໜ້ອຍກວ່າ. ບາງເທື່ອກໍຫົກເຈັດໂຕ 20,000 ໝູນຢູ່ໃນລຸງຂາຍ. ໂອ້ຍ ມອງ. ກະຮອກຄືນນີ້ບໍ່? ກິນໄດ້ເລີຍບໍ່? ກິນນີ້ເລີຍບໍ່? ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກ້ອຍໄກ່ ມາກິນເຂົ້າຮ່ວມພາ ຕົ້ມໜໍ່ໄມ້ ບຸນອາຫານວານນີ້. ມາເດີ ກິນເຂົ້ານຳກັນ. ມາ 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 ກິນເຂົ້ານຳກັນ. ມາເດີ. ກິນເຂົ້າອີ່ມຮຽບຮ້ອຍ ເຮົາກະຊິຄົວອາຫານທີ່ເຮົາໄດ້ມານະ. ເຮົາຊິຍ້າຍບ່ອນກະປະມານ 2 ໂມງ ເພາະວ່າອາຫານເຮົາກະຍັງບໍ່ທັນແລ້ວນະ. ສອງ ປີ ນົກ. ເຈົ້າເອືອບຫຍັງແດ່? ເກືອກັບແປ້ງນົວ. ໂອເຄແລ້ວ. ມັນຮ້ອນ ໄປ ລົງໄປອາບນ້ຳໄປ. ເບິ່ງນີ້ນະ ປາ ເອື້ອຍມອນເອົາໄສ້ອອກ ແລ້ວກະເອືອບເກືອ ເອືອບແປ້ງນົວ. ຕອນນີ້ເວລາ 12 ໂມງແລ້ວ. ບໍ່ຮູ້ມື້ນີ້ເຮົາຍ້າຍຫຼືບໍ່ນະ ແຕ່ກະຖ້າຕິດຕາມ. ໂອ້ຍ ໄປລັດມື້ນີ້ບໍ່ໝານ ພໍ່ແມ່ພີ່ນ້ອງເອີຍ. ບໍ່ຮູ້ຄືກັນນະ ມື້ນີ້ນະ. ເຫັນຢູ່ກະຮອກ ເຫັນແຕ່ໂຕດຽວເຊົ້ານີ້ ແລ້ວກະເຫັນນົກນະ ເຫັນນົກທຳອິດວ່າຊິບໍ່ຍິງ ເພາະວ່າຢາກຍິງສັດໃຫຍ່ ສຸດທ້າຍກະບັດຢາກຍິງນົກ ນົກກະສະຫຼາດອີກ ໄດ້ແຕ່ນົກໂຕໜຶ່ງນະ. ເອົ້າ ຈັ່ງໃດກະຖ້າໄປຕິດຕາມ EP ຕໍ່ໄປ. ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງໂດຍມາຕະຫຼອດ. ໂອກາດໜ້າພໍ້ກັນໃໝ່. ບາຍບາຍ.